ໃນຕອນເຊົ້າຂອງວັນທີ 27 ກັນຍາ 2019 ນີ້, ແຂວງໄຊສົມບູນຈັດກອງປະຊຸມເຜີຍແຜ່ເຊື່ອມຊຶມມະຕິກອງປະຊຸມຄົບຄະນະບໍລິຫານງານສູນກາງພັກຄັ້ງທີ 8 ສະໄໝທີ 10 ທີ່ສະໂມສອນເມືອງອະນຸວົງ, ພາຍໃຕ້ການເປັນປະທານຂອງສະຫາຍພົນຕີ ຄຳລຽງ ອຸໄທໄກສອນ ເລຂາພັກແຂວງ, ເຈົ້າແຂວງໄຊສົມບູນ, ມີຄະນະປະຈຳພັກແຂວງ, ກຳມະການພັກແຂວງ, ຄະນະປະຈຳສະພາປະຊາຊົນແຂວງ, ພ້ອມດ້ວຍຄະນະພັກ, ຄະນະພະແນກອ້ອມຂ້າງແຂວງ, ເລຂາພັກເມືອງທັງຫ້າເມືອງເຂົ້າຮ່ວມ. ໃນກອງປະຊຸມ, ສະຫາຍນາງ ເພັດສະໝອນ ແສງເມືອງ ກຳມະການພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ ຂຶ້ນຜ່ານມະຕິຕົກລົງຂອງຄະນະບໍລິຫານງານພັກແຂວງ ວ່າດ້ວຍການແຕ່ງຕັ້ງພະນັກງານ, ຂໍ້ຕົກລົງຂອງທ່ານເຈົ້າແຂວງ ວ່າດ້ວຍການແຕ່ງຕັ້ງພະນັກງານຂັ້ນນຳພາຄຸ້ມຄອງ, ຊຶ່ງໄດ້ເຫັນດີແຕ່ງຕັ້ງທ່ານ ເລັງຫຼໍ່ ຍົງສະເຢຍວາ ຫົວໜ້າຂະແໜງບໍລິຫານຈັດຕັ້ງຄະນະຈັດຕັ້ງແຂວງ ຂຶ້ນເປັນຮອງຫົວໜ້າຄະນະຈັດຕັ້ງແຂວງ, ແຕ່ງຕັ້ງທ່ານ ບຸນຜອງ ຄຳມະນີວົງ ຫົວໜ້າຂະແໜງຕ້ານການສໍ້ລາດບັງຫຼວງ ແລະ ສືບສວນສອບສວນຄະນະກວດກາພັກລັດແຂວງ ຂຶ້ນເປັນຮອງປະທານຄະນະກວດກາລັດແຂວງໄຊສົມບູນ. ເຫັນດີແຕ່ງຕັ້ງທ່ານ ສົມເລັດ ສຸພັດດີ ຫົວໜ້າຫ້ອງການບໍລິຫານຈັດຕັ້ງ ພະແນກແຜນການ ແລະ ການລົງທຶນແຂວງ ເປັນຮອງຫົວໜ້າພະແນກແຜນການ ແລະ ການລົງທຶນແຂວງ, ແຕ່ງຕັ້ງທ່ານ ຍົງຢີ ລີຢະວື ຮັກສາການຫົວໜ້າພະແນກສຶກສາທິການ ແລະ ກິລາແຂວງ ຂຶ້ນເປັນຫົວໜ້າພະແນກສຶກສາທິການ ແລະ ກິລາແຂວງໄຊສົມບູນ. ເຫັນດີແຕ່ງຕັ້ງທ່ານ ພຸດລຳໄພ ທຽມພະສອນ ຫົວໜ້າພະແນກພະລະສຶກສາ, ກົມພະລະສຶກສາ ແລະ ສິລະປະສຶກສາ, ກະຊວງສຶກສາທິການ ແລະ ກິລາ ເປັນຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງໄຊສົມບູນ. ແຕ່ງຕັ້ງທ່ານ ດຣ. ບົວເກດ ວົງປະເສີດ ຮອງຫົວໜ້າພະແນກສາທາລະນະສຸກແຂວງ ຂຶ້ນເປັນຮັກສາການຫົວໜ້າພະແນກສາທາລະນະສຸກແຂວງ. ແຕ່ງຕັ້ງທ່ານ ສົມດີ ຈັນທະວົງ ຮັກສາການເລຂາຄະນະບໍລິຫານງານຊາວໜຸ່ມແຂວງ ເປັນເລຂາຄະນະບໍລິຫານງານຊາວໜຸ່ມແຂວງ. ເຫັນດີແຕ່ງຕັ້ງທ່ານ ວັນຄຳເກັ່ງ ຢາຊົງກົວ ຮອງຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງ ຂຶ້ນເປັນຮັກສາການຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງໄຊສົມບູນ. ຈາກນັ້ນ ສະຫາຍພົນຕີ ຄຳລຽງ ອຸໄທໄກສອນ ເລຂາພັກແຂວງ ເຈົ້າແຂວງໄຊສົມບູນ ໄດ້ເຜີຍແຜ່ມະຕິກອງປະຊຸມຄົບຄະນະບໍລິຫານງານສູນກາງພັກຄັ້ງທີ 8 ສະໄໝທີ 10 ຊຶ່ງສະຫາຍໄດ້ຍົກໃຫ້ເຫັນຫຼາຍບັນຫາ ເປັນຕົ້ນ ການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດມະຫາພາກ ຕິດພັນກັບການຜັນຂະຫຍາຍມະຕິກອງປະຊຸມຄົບຄະນະຄັ້ງທີ 7 ຂອງຄະນະບໍລິຫານງານສູນກາງພັກສະໄໝທີ 10, ບັນຫາກ່ຽວກັບການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນ, ການແບ່ງຂັ້ນຄຸ້ມຄອງໃນລະບົບອົງການບໍລິຫານລັດ ແລະ ການດຳເນີນຄະດີຕາມຂະບວນການຍຸຕິທຳ ກ່ຽວກັບໂຄງຮ່າງລາຍງານການເມືອງຕໍ່ກອງປະຊຸມໃຫຍ່ຄັ້ງທີ 11 ຂອງພັກ. ທັງນີ້ກໍເພື່ອເຮັດໃຫ້ບັນດາຄະນະພັກທຸກຂັ້ນ, ສະມາຊິກພັກທຸກສະຫາຍ, ຕະຫຼອດຮອດພະນັກງານແຕ່ລະຂັ້ນ ກຳແໜ້ນຕໍ່ແນວທາງນະໂຍບາຍຂອງພັກແຕ່ລະໄລຍະ, ສາມາດຫັນເອົາແນວທາງນະໂຍບາຍຂອງພັກ ກໍຄືມະຕິກອງປະຊຸມຄົບຄະນະຂອງຄະນະບໍລິຫານງານສູນກາງພັກຄັ້ງທີ 8 ສະໄໝທີ 10 ຂອງພັກ ມາເປັນແຜນການ, ແຜນງານ, ໂຄງການອັນລະອຽດ ເຂົ້າສູ່ການຈັດຕັ້ງປະຕິບັດໜ້າທີ່ວຽກງານຕົວຈິງ ໃຫ້ໄດ້ຮັບຜົນປະໂຫຍດສູງສຸດ.